ອກນີ້ ເຊືອກບ້າ ແລ່ນບໍ່ນີ້ ສະບາຍດີພີ່ນ້ອງ ປາຍເຊືອກນີ້ ເຂົາມັກເລີຍ ບໍ່ຢ້ານນ້ອງເອີຍນີ້ ນີ້ ລະວັງເດີ ຢ່າຈັບຫົວມັນເດີ ຈັບຫົວມັນເດີ ບໍ່ໄດ້ຫາມັນໜ້ອຍ ອໍ ພີ່ນ້ອງ ຂ້າຜົວມັນເດີເອີຍ ຖ່າຍຮູບເອົາ ເຈົ້າວ່າໄທເຂົາເອີ້ນຫຍັງເກາະ ຈັງຫວະ ໂຕແລກ ມັນຄືລອຍໄປລອຍມາ ກິນອາ ຄ້າຍໆຄືງູເນາະ ກາບກະປ້ອມ ຈິງໂກະ ເນາະ ຄືງູນະເຮີ້ຍ ຈິງໂກະບໍ່ ເອີ້ນຫຍັງ ຄືກະປອມໄດ້ສີ່ຕີນໃຫຍ່ ອໍ ຕະກວດ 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 ລະວັງ ຢ່າຈັບຫົວມັນເອີຍ ອັນໂຕໜຶ່ງອະ ເອີ້ນ ໂອ້ ເອີ້ນເຫ້ຍ ໂຕໃຫຍ່ກວ່າແລ່ນ ເລັບມັນຄືຍາວແທ້ ໂອ້ ເລັບມັນຄືຍາວແລ້ວ ມັນຊິຢູ່ໂຄນໄດ້ ມັນຊິ ລະວັງມັນກັດມືເດີອີ່ແມ່ເອີຍ ຢູ່ປາຍປາກມັນ ເນຍ ມື ຫົວມັນ ໃສ່ຫາງມັນ ມັນກັດພຸ້ນແຫຼະ ຜ້າແຕກພຸ້ນແຫຼະ ມັນຈະຄາຍ ໂອ້ຍ ຂາວມາຄືກັນໜ້ອຍ ຂາວ ໃຫ້ຂາວເບິ່ງ ຂາວກໍຍັງເບິ່ງ ໂອ້ຍ ຢ່າໄດ ລູກດິນພວກນີ້ມັນເບິ່ງ ມັນເຄີຍເຫັນ ຊິເປັນຫຍັງ ມັນບໍ່ໄດ້ ອໍ ເນາະ ໂອ້ ມັນອົດເອົາເລີຍ ແຕ່ວ່າເຂົາຊິໄປຖ່າຍ ໄປ ອໍ ນີ້ໆໆ ບໍ່ວ່າມັນແອດ ຊິຫຍັງມັນເລີຍ ເດ້ ໂອ້ຍ ມັນເດ້ ຮະ ມາແຫ່ງຢ້ານຈ້ຳຂາວ ເອົາໄວ້ແດ່ຂອງກິນ ເອົາໄວ້ແດ່ບົວ ມາ ມາ ມັນກໍຄົນໄປທີ່ລະ ຢູ່ນັ້ນເນາະ ກະໂປງຢູ່ຕຽງ ນະ ລົງຊິມັງ ໃຫ້ຂາວເບິ່ງ ມັນເວົ້າແມ່ນຫຍັງ ໂອ້ຍ ຈ້ຳມັນກໍຊິປົບນີ້ ນີ້ເນາະ ຕົວແລນເນາະ ນີ້ເດີ ມັນເຫັນຕົວແລນລະ ອັນນີ້ບໍ່ຫົວມັນນີ້ ບໍ່ ບໍ່ ອີກຫົວມັນ ໝາພານນີ້ມັນໄລ່ຄົບເດ້ ໝາ ຕົວນີ້ໄດ້ເປັນຫຍັງນີ້ ຫົວມັນນະ ໝົດແລ້ວ ຫາງມັນວ່າຫົວມັນນະ ນີ້ພີ່ນ້ອງປ້ອງປາຍທຸກຄົນ ແລ່ນພີ່ນ້ອງ ແລ່ນ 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 ໄວ້ເດີ ໂອ້ຍ ແລ່ນນະ ບໍ່ແມ່ນໄທ ເອົາມັດໄວ້ແລ້ວ ເອົາມັດແລ້ວ ນັ້ນແຫຼະ ຢ່າຈັບຫົວມັນ ເອົາມັນ ເອົາມັນນີ້ ຈັບຫາງມັນນະ ຈັບອັນຫາງມັນ ອັນນັ້ນຈັບຫົວມັນ ເປັນຫຍັງ ກຳຄໍໂລດ ເປັນຫຍັງ ກຳຄໍໄວ້ ແລ່ນທຸກຄົນນີ້ ໂຕບັກໃຫຍ່ເລີຍ ແຍ່ເຂົ້າປາກ ໂຕບັກໃຫຍ່ເລີຍ ອໍ ນົກໜູ ຕອນເຂົາບໍ່ວາງມື ໝາ ທຸກຄົນ ອໍ ອັນນີ້ຫາງມັນໄດ້ທຸກຄົນນີ້ໄດ້ ຫາງມັນ ຫົວມັນ ລະຕາມຍາວ ອໍ ນີ້ຫົວນີ້ທຸກຄົນ ສ່ວນຫົວ ອາຍາແລ້ວ ນີ້ສ່ວນຫົວທຸກຄົນ ຈະໄດ້ກ່ອນບໍ່ ເອົາ ບໍ່ຍາວ ນີ້ຫົວມັນ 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 ຫົວມັນ ນີ້ ຄັກອີ່ຫຼີ ໂອ້ ໂຕໃຫຍ່ ນີ້ໄດ້ເຫັນບໍ່ ສັດປ່າທຸກຄົນ ປະມານໂລປາຍນີ້ ອໍ ເນາະ ນີ້ເນາະ ໂລປາຍ 2 ໂລພີ້ ອັນນີ້ແມ່ນສັດປ່າບ້ານເຮົາເດ້ພີ່ນ້ອງ ມາແຕ່ບ້ານດົງຄຳ ເມືອງວິລະບູລີ ແຂວງສະຫວັນນະເຂດ ໂອ້ ແລ່ນນີ້ ແລ່ນນີ້ເລີຍ ຢ່າງນ້ຳ ເອົາແລ່ນ ເອົາແລ່ນ ຜູ້ໃດບໍ່ເຄີຍເຫັນແລ່ນນະ ຫາຍບໍ່ ເບິດ ນີ້ແຫຼະ ໂອ້ຍ ພີ່ນ້ອງ ເຈົ້າຢູ່ບ້ານຂ້ອຍຕອນນັ້ນ ເຂົາໄດ້ໂຕບັກໃຫຍ່ກວ່ານີ້ແຫຼະ ເພິ່ນມັດຍາວໆໄວ້ເນາະ